ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ. ມື້ນີ້ກະເຂົາ ສາວໄລເພິ່ນມາຫຼິ້ນນຳນ້ອງກະແຕ ພໍ່ແມ່ພີ່ນ້ອງ ມາຖ່າຍຄລິບ ແລ້ວກະພາກັນກິນເຂົ້າກິນນ້ຳ. ສາວນາງຫາບໍ່ໄດ້ຖ່າຍ ສາວນາງຫາຊິມາຖ່າຍນີ້ວ່າເປັນຈັ່ງໃດ. ສາວນາງຂານຳແລ່ນວຽກນຳນ້ອງກະແຕນີ້ແຫຼະ ໄປຫາໃບຕອກໃບຕອງ ເກາະໃບຕອກໃບຕອງ ແລ້ວກໍໄປຫາປ້າຂອງນ້ອງກະແຕ ພໍ່ແມ່ພີ່ນ້ອງ. ສາວນາງກໍໄດ້ແລ່ນຫັ້ນແລ່ນນີ້ ກໍໄປຖາມທາງສາສະໜາເລີຍ. ມື້ນີ້ຫັ້ນ ມື້ອື່ນນີ້ຄືວ່າຊິຫໍ່ເຂົ້າຕົ້ມ ມື້ນີ້ແຫຼະ ພາກັນເກາະໃບຕອງ ແລ້ວກໍໃຫ້ຫາຟືນຫາລົວໄປ. ຊັ້ນກໍສາວນາງຊິໄປຖ່າຍໃຫ້ເບິ່ງ ໃຫ້ພີ່ໃຫ້ນ້ອງເບິ່ງວ່າຮອດຂັ້ນໃດແລ້ວ ຍັງໄປຫາຢືມໝໍ້ຢືມຄົກຢືມສາກອີກຢູ່ ພໍ່ແມ່ພີ່ນ້ອງ. ຍັງບໍ່ໄດ້ຄົບຖ້ວຍບ່ວງ ກໍຍັງບໍ່ໄດ້ເສັດດຽວນີ້ຫາ. ນີ້ຟືນນະ ໂອ້ ນ້ອງກະຕຸກນະ. ສະບາຍດີຕຸກ. ໂອ້ ມີມື້ດຽວບໍ? ສະບາຍດີກໍໄດ້. ປ້າ ພາກັນເກາະ ເປັນຫຍັງໂທລະສັບຫະ? ຮະ? ໂອ້ ໄປຕອກໄປຕອງນີ້ກະ ມັນຫ່ຽວແລ້ວເດ້ ໂຕນີ້ຫະ ເພາະມັນຈີກໄດ້ແລ້ວນີ້ ໃບຕອງນີ້ຫະ ມັນຈີກໄດ້ແລ້ວນີ້. ມັນຈີກໄດ້ ເບິ່ງເດີ. ອັນນີ້ຫະ ຢ້ານອັນນະ ຢ້ານລົດຢຽບອັນນະ ໄຂ່ເປັດໄດ້ນີ້ຫະ. ເອີ ໄປໃຫ້ວິດ ຢຽບເປັດ ອັນລະວັງ ລະວັງເດີ ໄຂ່ເປັດຫັ້ນ ຢ້ານຢຽບ. ສະບາຍດີ. ໂດຍ ສະບາຍດີ. ໂອ້ຍ ໂດຍ ໂດຍ. ໂອ້ ພີ່ ທາງພີ່ກໍສະບາຍດີເດີ. ໂດຍ. ໄດ້ນ້ອງແຕນະ ລົບໄດ້ນ້ອງແຕເອີຍ. ມາບໍ່ໄດ້ ແນ່ນະ ອັນຜູ້ບ່າວເຈົ້ານີ້ອາຍກ້ອງຢູ່ຫັ້ນ. ໂອ້ຍ ຖິ້ມມາພີ້ແນ່ລູກ ມັນຊິຖືກກົກອັນນັ້ນແມ່ຫະ. ບານເນາະ. ແມ່ນ ພີ້ ຖິ້ມມາທາງນີ້. ເອົາເຍີະໆມາພີ້ບໍ່? ແມ່ນ ມາແລ້ວຍັງຊິໄດ້ໃຫ້ເກັບກອງອອກມາພີ້ໄດ໋ ເພາະວ່າຫັ້ນບ່ອນຊິລ້າງຖ້ວຍລ້າງບ່ວງເດ້ຊະ. ຄິດວ່າລະຊິມາໜຶ້ງເຂົ້າຢູ່ນີ້. ໂອ້ ມາໜຶ້ງເຂົ້າທາງຫຼັງ. ແມ່ນ ມາໜຶ້ງເຂົ້າຢູ່ນີ້ ແລ້ວກະມາເອົາອັນ ບ່ອນເຮົາໄປຢືມຕຽງເຂົາມາໃສ່ນີ້ຫັ້ນນະ. ແມ່ນ ແລະເອົາພື້ນຫັ້ນ ແລະບ່ອນລ້າງຖ້ວຍ ແລະຊິຕັ້ງບ່ອນອັນໂພນເລີຍ ເຂົາເວົ້າ ນ້ຳຈັ່ງໄຫຼໄປພຸ້ນ. ແມ່ນ ຄຳວ່າມາຕັ້ງນີ້ ເຮົາປັດຊິບໍ່ມີບ່ອນໜຶ້ງເຂົ້າ ອາໄສວ່າມັນມີຮົ່ມອັນນີ້ແນ່. ອໍ ຮົ່ມຫຼັງເຮືອນນີ້ເນາະ. ແມ່ນ. ແຕ່ວ່າຕູບນີ້ກໍປຸກໜ້າບ້ານພຸ້ນ. ອັນເຕັນຫະ ເພາະວ່າເອົາສອງເຕັນເດ້ ເຊົ່າເຕັນເອົາ ແລ້ວເອົາສອງເຕັນ ແລ້ວມາໃສ່ບ່ອນກອງບຸນນັ້ນເຕັນໜຶ່ງ ແລ້ວໃສ່ບ່ອນຊິຍໍເຂົ້າລະເຕັນໜຶ່ງ. ອໍ ພໍດີສອງເຕັນເນາະ. ແມ່ນ ຄຳວ່າເຮົາຊິເອົາຫຼາຍມັນກະເງິນນີ້ແຫຼະ. ໂດຍ ໂດຍ ແມ່ນໆ ເຂົ້າໃຈຢູ່ເອື້ອຍ. ເອົາສ່ຳເງິນເຮົາກະໄດ້. ວ່າເລີຍໃຫ້ເພິ່ນຫາພື້ນຫານີ້ແຫຼະນີ້. ໂດຍ ໂດຍ ຫາພື້ນ. ພໍບໍ່ແມ່ ເພິ່ນວ່າສ່ຳນີ້. ເອີ ໄດ້ຢູ່ດອກ ໄດ້ຢູ່ດອກ ສ່ຳນີ້ນະ ເພາະວ່າເຮົາໜຶ້ງເຂົ້າໄດ້ກິນຊື່ໆ. ຕົ້ມເຂົ້າຕົ້ມກັບໜຶ້ງເຂົ້ານັ້ນແຫຼະ. ແມ່ນໆໆ ກັບ ມັນກະບໍ່ໄດ້ອັນນັ້ນປານໃດດອກ. ບໍ່ເປືອງປານໃດດອກ ບໍ່ພໍໄດ້ລັກທົ່ວລະເທດ ຊິຫາເອົາບໍ່ໄດ້ລັກໄມ້ ຄ່ຳ. ເອີ ເພິ່ນບອກຄັກເດີນີ້ ລັກທົ່ວລະເທດນີ້ຫະ ບໍ່ຄິດເຫັນຈັກດີຜູ້ໄປຫານີ້ຫະ. ເອົ້າ ມັນສຸກເສີນໄດ້ຊະ ມັນບໍ່ມີເພິ່ນໃຫ້ຊະ ມີແຕ່ເຮົາເອົາ. ສຸກເສີນກະໄຄແນ່ ມັນໃກ້ປ່າຢູ່ ໝຸ່ນກະໄປໂລດ. ອໍ ນີ້ປ່າແຖວນີ້. ເອີ ໄປຫາເກັບເອົາຢູ່ແຖວປ່າພຸ້ນແຫຼະ ຄັນບໍ່ພໍໄປໃຫ້ຄົນລັກຫົວເນາະ ໂອ້ ຕາຍເລີຍ. ໂດຍ ໂດຍ ພີ່ນ້ອງເອີຍ. ເວົ້າຫຍອກກັນພໍ່ແມ່ພີ່ນ້ອງ. ນ້ອງແຕ ຜົວເຈົ້າຈັກປີຊະເນາະ? 7 ປີ. ເຈົ້າຈັກປີ? ໂອ້ ສະແດງວ່າເຈົ້າ ກິນເດັກ ອາຍຸໃຫຍ່ກວ່າ ກິນເດັກ. ລື່ນກັນ 3 ປີດອກເນາະ. ມັນກໍບໍ່ໄດ້ລື່ນພໍຫຼາຍເນາະ. ແມ່ນ ກໍສ່ຳກັນຫັ້ນແຫຼະ. ກໍບໍ່ເປັນຫຍັງ ຄົນເໜືອນ້ອຍ. ເພິ່ນວ່າຄັນຜູ້ໃດໄດ້ເມຍທີ່ມີອາຍຸໃຫຍ່ກວ່າກໍຊິເປັນເຮືອນເປັນຊານເພິ່ນວ່າ. ຄັນວ່າເຈົ້າໂຊກດີໄດ້ຜົວມີອາຍຸກວ່າກໍເປັນເຮືອນເປັນຊານຄືກັນ. ເອົາແລ້ວ ກົກຫຍັງ ມັນດີຫັ້ນນະເນາະ. ດີບໍ່? ມັນດີ. ເຮັດອີຫຍັງແມ່? ກົກຫຍັງ? ມົດແດງ ມົດແດງ. ບໍ່ ມັນບໍ່ມີເປືອກໄດ້ນີ້ນະ. ອ້າວ ມັນເປັນຫຍັງອັນນີ້? ອັນນີ້ ກົກຫຍັງຫຍັງວະ? ໝາກຄໍ ບໍ່? ໄປໄດ້ກິນໝາກເສີຍໄດ້ນີ້. ແມ່ນ ເພິ່ນກໍ ພັດຢູ່ໃຕ້ເນາະ ເພິ່ນຂຶ້ນມາ ບັດຂຶ້ນມາກໍແບບຊີ້ແຫຼະ ມາປະເທດກະທັນຫັນບາດນີ້ ບັດມັນປະສົບກັບບຸນໃຫຍ່ໃນບ້ານເດ້. ດີເວລາເປັນວຽກເປັນງານ. ແມ່ນ ແມ່ນ ບັນຫາຄົນໃນບ້ານແບບສ່ຽວແບບໝູ່ຄູ່ເຮົາຫັ້ນນະ. ຄົນຮູ້ຈັກ. ແມ່ນ ເຂົາກໍຊ່ອຍກັນ ແມ່ນລະວ່າເຮົາໄປຫາເຂົາ ອັນນີ້ເຂົາກໍ ເຂົາຊິໄປຫາຜູ້ໃດເນາະ ເດັກນ້ອຍບາດນີ້ ເຂົາກໍບໍ່ຈັກທາງຫາແຫຼະ ກໍມີແຕ່ມາຫາເຮົາທຸກຄົນຕິດກັນແບບນີ້ແຫຼະນີ້. ໃກ້ຄຽງກັນເນາະ. ເຂົາກໍບໍ່ຈັກທາງຫາເດ້ ແຕ່ກໍບໍ່ໄດ້ເຂົາໄດ້ ເຂົາກໍໄດ້. ຫຼືວ່າແນວລາວຊິໄປໃສອີກ ຂ້ອຍຊິໄດ້ໄປຫາລາວແລ້ວເດ້ ຂ້ອຍຊິໄດ້ໄປຫາລາວອີກແລ້ວນີ້. ໄປໃສເນາະ? ມັນຊິໄປນອກບໍ່ນີ້ ຈັກໜ້ອຍກໍ ເພາະວ່າເຮົາເອົາເງິນມາມອບໃຫ້ເຂົາ ເພາະວ່າມັນໄດ້ເຊັນກັນເດ້. ມັນມີ ມື້ຂ້ອຍຮັບນັ້ນກໍມີຜູ້ບ້ານກັນຈະຕັ້ງມາເຊັນ. ເຊັນ ອັນນີ້ເຊັນມອບ. ແມ່ນ ແບບວ່າເຊັນວ່າ ຄືເຮັດບຸນປະມານ 20,000 ເນາະ. ແມ່ນວ່າປະມານ 20,000. 20,000 ນະ. 20,000 ບໍ່ພໍ. 20,000 ຖ້ວນເລີຍເນາະ. 20,000 ຍັງບໍ່ພໍອີກວ່າທາງໃນບ້ານເນາະ. ຄັນວ່າແນວພໍນະ 200,000 ມັນກໍຍັງບໍ່ພໍ. ແມ່ນ. ເຮັດມັນພໍ 20,000 ເຫຼືອ. ເຮົາເຮັດພໍນັ້ນລູກມາແລ້ວ ແຜ່ບາດນີ້ ແຜ່ນ້ອງໃກ້ໆ ປ້າ ແລ້ວ. ອັນເລື່ອງເງິນນັ້ນກະແນະນຳເຈົ້າເອງ ບອກກັບລູກກັບຫຼານເຈົ້າເອງເດີ. ເລື່ອງແບບວ່າກອງບຸນ ແບບວ່າຜູ້ຊອກຜູ້ຊາຫັ້ນກະ ຂ້ອຍຫັ້ນຖາມແລ້ວລະ 1,500 ເພິ່ນເວົ້າຫັ້ນ ເພິ່ນໄລ່ເປັນເງິນບາດເລີຍ. ແຍກຕົວນີ້ແລ້ວ. ໂດຍ ໂດຍ ແລ້ວກະ ກັນແຍກເນາະ ບໍ່ຍາກ. ໂດຍ ຕົວນີ້ໄປຫັ້ນ ຕົວນີ້ໄປນາ ຕົວນີ້ໄປໄຮ່ ຕົວນີ້ມາບ້ານເນາະ. ມັນມີໝົດ ເພື່ອຈະຫັ້ນ ເຮົາກໍຊື້ຜັກຊື້ໝີ່ ຂອງກິນຂອງຢາກມາບາດນີ້. ຊື້ເຂົ້າປຸ້ນເອົາເນາະ ມັນຈັ່ງຊິ ຊື້ເຫຼົ້າຂາວເດີ. ເບຍບໍ່ເອົາ. ບໍ່ມີໄດ້ເບຍຫັ້ນໄດ໋. ເປັນມາເຫຼົ້າຂາວ. ເບຍນັ້ນເປັນຫຍັງ ຍັງບໍ່ໃຫ້ເອົາ ມັນເປືອງ. ທາງເອົາໃຫ້ຜູ້ໃຫຍ່ບ້ານແນະນຳຄັກໄດ໋ ວ່າຜູ້ໃຫຍ່ບ້ານເພິ່ນແນະນຳຄັກໄດ໋. ເຮົາເຮັດອັນງານກາງເວັນອັນບ່າຍໆ ຂຶ້ນມາເຮົາກໍທອດ. ເຮັດປະຢັດເອົາແຫຼະ. ອັນນັ້ນແຫຼະ. ເຮົາຈະເຮັດຫຼາຍຢູ່ 200,000 ກໍຍັງບໍ່ພໍເລີຍ. ແມ່ນຄວາມລາວ ເຮັດໃຫ້ພໍຄົນນີ້ ໂອ້ຍ. ຄັນເຂົາບໍ່ເອົາໄປເບິດນະ ກໍວ່າຊິເຮັດໃຫຍ່ເຕີບແລ້ວ ເຂົາຂາຍແລ້ວ ເຂົາກໍປັນກັນໄປເບິດ ກໍຍັງເຫຼືອເທົ່າ ບໍ່ຈຳເປັນຕ້ອງເຮັດໃຫຍ່ປານນັ້ນ. ຄືວ່າແລ້ວມັນກໍຄອບຄົວ ເລື່ອງເຮັດບຸນເນາະ ເຮົາເຮັດໜ້ອຍກໍໄດ້ບຸນຄືເກົ່າ ເຮົາເຮັດຫຼາຍກໍກະຖ້າເຮົາບໍ່ມີກໍບໍ່ໄດ້ບຸນຄືເກົ່າ. ບໍ່ຈຳເປັນຕ້ອງເຮັດຫຼາຍປານນັ້ນ. ຜູ້ລັກໄປໃຕ້ ຜູ້ໃບ້ໄປເໜືອ ເຂົາກໍດີຈັກວ່າ ບໍ່ຈັກ ພໍ່ກໍຈັກຢູ່ທາງໃດເລີຍ ພໍ່ກໍຈັກໄປທາງໃດເລີຍ ບໍ່ເຫັນເລີຍເດີ. ບໍ່ໄດ້ມາເລີຍເນາະ. ໂດຍ ກໍແລ້ວແຕ່ເພິ່ນນັ້ນແຫຼະເນາະ ທັນທີກະ ເພາະວ່ານ້ອງກະແຕເພິ່ນກະເດັກນ້ອຍ ກໍຕ້ອງມອບໃຫ້ປ້າກັບແມ່ເຖົ້າ. ແມ່ນແລ້ວ. ຕ້ອງໃຫ້ຜູ້ໃຫຍ່ ແມ່ນ ຮັບຮູ້ນຳ. ແມ່ນ ຕ້ອງໃຫ້ເພິ່ນຈັດການເລີຍວ່າເຮັດຫຍັງເຮັດຫຍັງເນາະ ເພາະວ່າເຮົາເດັກນ້ອຍ ເຮົາບໍ່ຈັກແນວຊິຊື້ ແມ່ນລະວະ. ເຮົາຕ້ອງມອບໃຫ້ຜູ້ໃຫຍ່. ເພາະວ່າໝາກເຜັດແປ້ງນົວເຮົາຊິຮູ້ບໍ່ ເຮົາບໍ່ຮູ້ ຊ່ຳນີ້ບໍ່ຮູ້ ແມ່ນແຕ່ຜູ້ໃຫຍ່ຈັ່ງຊິຮູ້ວ່າ ໂຕນັ້ນໂຕນີ້ ແນວມັນຊິເຮັດເລື່ອງບຸນ ມັນກໍບໍ່ແມ່ນຊິເລື່ອງນ້ອຍເນາະ. ໂດຍ. ມັນເລື່ອງໃຫຍ່ຢູ່ແລ້ວ. ໂອ້ຍ ເຮັດບຸນນີ້ມັນບໍ່ແມ່ນຕັ້ງເວົ້ານະ ເບິດຫຼາຍອີ່ຫຼີເນາະ. ອັນເງິນ 20,000 20,000 ນີ້ກະເຜີໆອາດຊິບໍ່ພໍ. ແມ່ນ ແມ່ນ. ວ່າທຸກສິ່ງທຸກຢ່າງອີ່ຫຍັງມັນກໍແພງເດ້. ຍັງຊາວເຕັ້ນອີກຫະ ຊາວເຕັ້ນກະ ຍັງບໍ່ຮູ້ ຍັງບໍ່ຮູ້ ບັດນ້ຳກິນອີກຫະ. ແລ້ວຕ້ອງຊື້ນ້ຳກິນອີກ. ຍັງວ່າຊິຖາມຜູ້ເຄີຍເຮັດແລ້ວ ເຮົາຈະເປັນຈັ່ງ ຫາໃນແຖວບ້ານໃກ້ໆ ແຖວບ້ານເຈົ້າກໍຕ້ອງໃຊ້ເຕັ້ນຢູ່ແລ້ວເນາະ. ໂດຍ ຊິໄປໃຫ້ເພິ່ນນັ່ງໃສ ເອົ້າ ກິນເຂົ້າ ສົມມຸດວ່າຍໍເຂົ້າ ມັນປະສາດ ສາດກໍເພິ່ນບໍ່ມີປູກອີກ ສາດກໍເພິ່ນບໍ່ ສາດກໍເພິ່ນບໍ່ມີອີກເດ້ນີ້. ແລ້ວເຕັ້ນເນາະ ບັດຍາມລົມຍາມຫຍັງຊິບັດພໍແຕ່ນັ່ງກິນຕັບຊີ້ນແຊບໆ ບັດທີ່ພຸ້ນໂພ ຈັກເຕັ້ນໜຶ່ງເນາະ. ແມ່ນ ແມ່ນ ແມ່ນ. ເຕັ້ນໜຶ່ງກໍໂອເຄແລ້ວ ສອງເຕັ້ນກັບກອງບຸນເນາະ. ແມ່ນ ແມ່ນ ຂ້ອຍກໍວ່າເອົາຊ່ຳນັ້ນກໍໂອເຄແລ້ວ. ມັນສຸດເທົ່າໃດຫະ ເຈົ້າພີ່ນະ? ເຄີຍບໍ່? ຂ້ອຍກໍເຄີຍເຊົ່າແຕ່ກີ້ ແຕ່ວ່າເຮົາບໍ່ໄດ້ເອົາແນວອື່ນ ເອົາແຕ່ຊຸດອັນເຕັ້ນກັບອັນນັ້ນຫັ້ນ ຄືວ່າ 300,000 ບໍ? ປະມານນັ້ນແຫຼະ. 350,000 ແລະມີຫຍັງແດ່ ຄືວ່າປະມານຫັ້ນເນາະລຸງ. ຕອນນັ້ນໄດ໋ ແຕ່ບໍ່ຮູ້ຕອນນີ້. ມື້ອື່ນໄດ້ເນາະ ເລີ່ມສັ່ງແມ່ນບໍ່ລະ? ແມ່ນ ມັນກໍຕ້ອງສັ່ງແຕ່ມື້ອື່ນຢູ່ແລ້ວ. ມາໂມມາທານນຳແດ່ນະເນາະ. ບໍ່ ເພາະວ່າມື້ອື່ນເຮົາກໍຕົ້ມເດ້ ກໍຕ້ອງສັ່ງມາແຕ່ມື້ອື່ນຢູ່ແລ້ວ. ຕື່ນມາກໍເປັນວັນອາທິດ ເຮົາກໍໄດ້ຫຍໍ້ຕອນເຊົ້າຢູ່ແລ້ວ. ເຮົາກໍໄປສັ່ງອານິຈາມາ ແລ້ວກໍສີທ່ຽງໆ ບ່າຍໆ ເຮົາກໍລົງໝໍ້. ແມ່ນ. ໂອ້ຍ ໂອ້ຍ ແມ່ເຖົ້າມັນກໍເປັນຄົນສອງຊັ້ນແລ້ວ. ໂອ້ຍ ກໍຮູ້ແນ່ແຫຼະ ບໍ່ຮູ້ແນ່ ອາໄສແມ່ເຖົ້າຫັ້ນແຫຼະ ເບິ່ງ ເບິ່ງລູກເບິ່ງຫຼານຫັ້ນແຫຼະ ອາໄສແມ່ຕູ້ນະຕູ້ເດີ. ແລ້ວແລ່ນນຳລູກນຳຫຼານນະ ຄັນເຂົາຮອດກໍແລ່ນ ເຂົາບໍ່ຮອດກໍເຮັດຫູໜວກກິນທານ ໄດ້ຍິນກໍເຮັດ ກໍແມ່ນຂອງລາວຢູ່. ເອົາເນາະ ແນ່ລູກຫຼານບໍ່ຮອດກໍ ນ້ອງແຕບໍ່ໄດ້ຮອດບໍ່ສາ ນ້ອງແຕ ຮອດ. ເດີແມ່ ມາເຮັດບຸນໃຫ້ແມ່ ບັດນີ້ມາຮອດແລ້ວເດ້ ບັດນີ້ນະ ຮອດ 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 ຮອດເຖິງໃນຕໍ່ໜ້າແລ້ວເດ້ ບັດນີ້. ບໍ່ເປັນຫຍັງ ເອົາແລ້ວບັດນີ້ ເຮັດຫູບອດຕາໜວກບໍ່ໄດ້ແລ້ວບັດນີ້ ເອົາແລ້ວບັດນີ້ ຮອດແລ້ວ. ເອົາລະ ຖືນີ້ ໂອເຄ ໂອເຄ ອ່ະ ສະ ຢູ່ດີມີແຮງຄ່ະ ຂ້ອຍກະຊິໄດ້ເມືອແລ້ວເດີ ບັດນີ້ເດີ ໂດຍ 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 ຢູ່ດີມີແຮງຄືກັນ ໂດຍ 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 ເປັນຫຍັງ ຂອບໃຈທາງເອື້ອຍນາງເດີ ທີ່ເປັນທຸລະໃຫ້ ໂດຍ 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 ບໍ່ເປັນຫຍັງ ເຈົ້ານາງເພິ່ນແຫຼະ ຊິເປັນທຸລະໃຫ້ເບິດທຸກສິ່ງທຸກຢ່າງ ວິ່ງເຕັ້ນຫາແມ່ເຖົ້ານີ້ ຫາປ້າເພິ່ນຫັ້ນ ມີແຕ່ເພິ່ນວິ່ງຜູ້ດຽວ ເພິ່ນແລ່ນຢູ່ ມາເຫັນລາວໄປຕັ້ງແຕ່ເຊົ້າໆ ຜູ້ກະບຶ້ງກະບຶຍລາວ ໄດ້ສອງມື້ສາມມື້ແລ້ວໄດ໋ ມັນແລ່ນ ຈັ່ງໃດປ້າ ຈັ່ງໃດປ້າ ເອົ້າ ກູກໍໄປນຳຄືກັນແຫຼະ ວ່າຄັນວຽກຫຍັງ ກໍຊ່ອຍໄດ້ ຊ່ຳເຮົາຊ່ອຍເນາະ ໂດຍ ມາເອງ ບໍ່ໃຫ້ນຳ ມັນຍາກ ມັນໄປນຳລົດນຳລາງ ຈົນເນາະ. ໂດຍ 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 ແລະໃຫ້ເຈົ້າ ໃຫ້ເຊັນໃຫ້ເຂົາມອບ ໃຫ້ເຂົາຄືນ ບາດນີ້ໃນໃຊ້ອັນໝໍ້ໂປ່ງຫັ້ນ ມອບໃຫ້ ມອບໃຫ້ເຂົາໝໍ້ໂປ່ງນັ້ນແລ້ວ. ເອີ ເອົາເຂົ້າໃນພຸ້ນ ພຸ້ນ. ເງິນຫຼາຍປານໃດ ເງິນເປັນໝື່ນ ມອບຢາມອບຄ່ານະ ມັນ 20,000. ໂອ້ຍ ເຂົາຖືກເລກ 250 ລ້ານພຸ້ນ. ໂອ້ຍ ຖືກໜ້າເປັນຜົມ ມັນກໍບໍ່ຍາກປານນີ້. ມອບກຳມະສິດຄືນ ເງິນໃຫ້ເຈົ້າຂອງ ໃຫ້ນ້ອງກະແຕ ແມ່ນ ຊິມາມອບຄືນ ເພາະວ່າມື້ເຂົາຝາກໄວ້ກະຢູ່ນີ້ຫັ້ນນະ ແຕ່ ເຂົາຊິຝາກໄວ້ກະມາຝາກຢູ່ເຮືອນພໍ່ບ້ານນີ້. ແມ່ນ. ບາດນີ້ເຂົາຊິເຮັດບຸນແລ້ວເພິ່ນມອບຄືນໃຫ້ເຈົ້າດິນເຈົ້າເຮືອນເຂົາ ລູກເຕົ້າເຂົາ ຂໍເຂົາ ນັ້ນກະລູກ ນັ້ນກະປ້າເພິ່ນ 20,000 ນີ້ ອັນນີ້ກະແມ່ເຖົ້າ ອັນນີ້ກະໄປນັ່ງໃກ້ແມ່ເຖົ້າພຸ້ນແຫຼະ ອັນນີ້ກະພໍ່ເຖົ້າ ອັນນີ້ກະແມ່ເຖົ້າ ແລ້ວກະປ້າເພິ່ນ. ໂອ້ ຍັງບໍ່ຄົບໄປສາມອັນນັ້ນ. ເງິນໃຜອັນນີ້ ຍັງ ຕຸກ ມາແລ້ວນີ້. ມຶງຕາຍໂລດ ມັນບໍ່ອ້ວນທັງປານແລ້ວບໍ? ມານັ່ງພີ້ແຫຼະ. ອັນນັ້ນແຫຼະ ອັນດ່ານຄືນນີ້ ຄືທະໄລມັນຢູ່ຄືນນີ້. ເປັນຫຍັງກໍໄດ້ ຍັງຟັງຢູ່ບາດນີ້ ແຕ່ລົງເຮືອນນີ້ຈະສະໜຸກ. ເອົາມາໂລດ 20,000 ນັບເບິ່ງ ນັບເບິ່ງ ນັບເບິ່ງ. ນີ້ທາງເອື້ອຍນາງເນາະ ໃຫ້ນ້ອງແຕເນາະ ຫຼືວ່າເພິ່ນໃຫ້ເພິ່ນເຮັດບຸນນຳແມ່. ໂດຍ ໂດຍ. ນ້ອງແຕກັບປ້າກົງ ກັບແມ່ເຖົ້າ. ທີ່ໃດອີກກົງ? ຄົບແລ້ວ ນັບປ້າ ນັບເຈົ້າຫັ້ນປ້າ. ມາແລ້ວແມ່ ເອີ ເອີ ເຂົ້າໃຈ ນັບ ເຈົ້າຫັ້ນນັບ ນັບເບິ່ງຈົບເຈືອ. ກໍເຮົາກໍຢາກຮູ້ເດ້ເນາະ ຄັນວ່າວິດແລ້ວເຮົາກໍບໍ່ກ່ຽວແລ້ວເນາະ. ກ່ຽວກັນຕອນນີ້ແລ້ວຕິ. ແມ່ນ. ເອີ ທຳມະດາເດ້. ຄືບໍ່ມີສຽງໃຫ້ນັບກະ 10 11 12. ດັງໆແດ່ຍາຍ ດັງໆແດ່ ໜຶ່ງ ສອງ ສາມ ຊັ້ນ ເຈັດ ເກົ້າ 20. ຄົບບໍ່? 20 ໃບເລີຍເດີ 20,000 ຈ້າ. ເອີ ໄດ້ໄປຍາຍບ້ານເອີຍ 20,000 ໄດ້ ໄດ້ມອບຄືນແລ້ວໄດ້ລຸງເອີຍ. ໃຫ້ລູກເພິ່ນແລະກັບແມ່ເຖົ້ານີ້ແຫຼະ ຊິໄດ້ເຮັດບຸນນຳນາງແຕ໋ວແຫຼະ ຜູ້ເພິ່ນຕາຍແລ້ວນັ້ນແລ້ວ ນາງເອີຍ. ນ້ອງແຕເນາະ. ເອີ ນ້ອງແຕ ນ້ອງຕຸກ ອັນນີ້ແມ່ ແມ່ລ້ຽງ ລ້ຽງເພິ່ນມາແຕ່ນ້ອຍໆ ນ້ອຍໆ. ອຍ 7 ປີພຸ້ນ. ໂອ້ ຜູ້ນັ້ນໄດ໋ ຜູ້ຕາຍນີ້ 3 ປີປາຍ ຜູ້ຕາຍນີ້ນະ. ໂອ້ ລາວນີ້ເປັນຄົນ ເພື່ອນຫັ້ນ ປະແມ່ໄປແລ້ວ ປັນລູກນຳຜົວເພິ່ນ ລູກຫຼານມີແມ່ແລ້ວກໍໄປແຕ່ເພິ່ນແລ້ວ ມື້ນີ້ກໍຄົ້ນຄວ້າຫາອີກ ກໍມາຫາເພິ່ນອີກຄືເກົ່າ ບໍ່ໄດ້ຖິ້ມລູກເອີຍ. ແນວເຮົາລ້ຽງມາ ຄອບຄົວໃຜມັນເດ້ເນາະ. ຄອບຄົວເພິ່ນນັ້ນ ແມ່ຜູ້ນີ້ກໍມານຳຜົວ ຜູ້ນັ້ນໄປນຳຜົວ ແລ້ວກໍເລີຍຢ່າປະເຂົາໄປ ມີຄອບມີຄົວ. ໂດຍ ກໍຄືເຈົ້ານີ້ເປັນແມ່ເຖົ້າເນາະ ແຕ່ແມ່ເຖົ້າແບບແມ່ເຖົ້າລ້ຽງເນາະ. ແມ່ເຖົ້າລ້ຽງ ແມ່ລ້ຽງ ແມ່ນາ ແມ່ນ ເປັນແມ່ລ້ຽງເນາະ ກໍແມ່ ບ້ານເກີດເມືອງນອນ ເຂົາກໍບ້ານປາໄຫຼ ເມືອງພູມພຸ້ນ ແມ່ເຂົານີ້. ບໍ່ ແມ່ນ້ອງແຕນີ້ ແມ່ນ້ອງແຕນີ້ແລ້ວ. ແຕ່ແມ່ນະຄົນໃນບ້ານນີ້ເນາະ. ແມ່ນະຄົນໃນບ້ານນີ້ ກໍບໍ່ໄດ້ບ້ານນີ້ແຫຼະ ຢູ່ນຳນ້ອຍຫົວຄຳ ຜູ້ມານຳພໍ່ນຳແມ່ຊື່ໆ. ໂອ້ ຢູ່ພຸ້ນບໍ່? ວ່າແຕ່ວ່າຢູ່ຄຸ້ນໜ້າ ແຕ່ກໍຮູ້ຈັກກັນ ຮູ້ຈັກ ໜ້າຕາເຮົາເຄີຍເຫັນເຮົາຢູ່ ຢູ່ພຸ້ນແລ້ວ. ກໍພີ່ນ້ອງເຂົາ ບ່າວຫວາດ ບ່າວຫວາ ຊາກຽມ ຊາວປິ່ນ ຢູ່ພຸ້ນແລ້ວ ເອື້ອຍນ້ອງກັນກໍດີ ຢູ່ບ້ານດົງນ້ອຍພຸ້ນແລ້ວ. ເວົ້າຄືບ້ານເກີດເຈົ້າຢູ່ບ້ານດົງນ້ອຍ ແລ້ວມາເອົາຜົວຢູ່ພີ້ເນາະ. ເອົາຜົວຢູ່ພີ້ ເອົາຜົວຢູ່ພີ້ເປັນປອບ ມານຳພໍ່ນຳແມ່ນາງເອີຍ ບໍ່ໄດ້ເປັນ ເວົ້າລະເວົ້າເນາະ ຄົນ ເວົ້າວົນຢ້ານແທ້ວ່າ ມານຳພໍ່ນຳແມ່ ພໍ່ແມ່ມາລະມານຳ ປະບໍ່ໄດ້ພໍ່ແມ່. ມາຢູ່ບ້ານດົງແກ້ວ ຄິດແຕ່ແນວດຽວເນາະ. ຢ້ານມີຄົນຄິດ ເພິ່ນເວົ້າແລ້ວກໍແມ່ນ ບັດໂທແຮງຫຼາຍລະປອບ. ດຽວເດີ ບອກເດີ ຮັບໂທດເດີ. ລອງອ່ານເບິ່ງ ທາງເອື້ອຍນາງເພິ່ນອ່ານເບິ່ງ. ໃຫ້ຜູ້ໃຫຍ່ບ້ານ 21 ເດີ ວັນທີມອບໃຫ້ນີ້ ວັນທີ 21 ນີ້ມອບຄືນເນາະ ທີ 21 ເດືອນ 11 2025 ໄດ້ມອບເງິນດັ່ງກ່າວຈຳນວນ 20,000 ບາດ ມອບໃຫ້ແມ່ລ້ຽງຄືນ ເປັນບຸນນຳນາງແຕວດັ່ງກ່າວ ຮັບຮູ້ຈາກນາຍບ້ານ. ຈົບເນາະ. ໂດຍ ໂດຍ ໄດ້ເນາະ. ໂດຍ ເອົາຖ່າຍ ໂອ້ຍ ກູຈະແອັກຊັນເດ້. ຖ່າຍໃຫ້ເພິ່ນແດ່ ຖ່າຍໃຫ້ເພິ່ນແດ່ບາດນີ້. ເອົາ ມາຢືນນຳກັນບາດນີ້ ທັງແມ່ນາງ ແລ້ວກໍຊາຍ ແລ້ວກໍທັງ ມາ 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 ແມ່ນາງ. ຈັບ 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 ຈັບເງິນ ແລ້ວກໍອັນ ທັງເອື້ອຍນາງນະ ຈັບໃບກຳມະສິດ. ເພື່ອນທີ່ຢູ່ຍາກ ໄດ້ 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 ຮັບແລ້ວບໍ່ເງິນນະ ບໍ່ແມ່ນຕາຍ. ໜຶ່ງ ສອງ ສາມ ໂອເຄ ໜຶ່ງ ສອງ ສາມ ໂດຍ ຕອນມື້ທີ່ວ່າ ເອົາ ເກັບງາມໆ. ປົກກະຕິເນາະ ໄປແລ້ວຈັບເງິນ 20,000 ບາດ ຖືວ່າເນາະ ວ່າທາງຂ້ອຍກໍແບບວ່າແລ້ວຮຽບຮ້ອຍເນາະ ບາດນີ້ກໍມີທັງລາຍເຊັນ ແລ້ວກໍພີ່ນ້ອງເຮົາເນາະ ຫຼາຍຄົນມາຮັບຮູ້ນຳກັນ. ແມ່ນ ເພາະວ່າເຮົາ ກໍໄດ້ມອບເງິນຈຳນວນນີ້ ແລ້ວ ຈຳນວນທີ່ເຂົາຝາກໄວ້ນຳຂ້ອຍແຕ່ມື້ກ່ອນເນາະ 20,000 ໂດຍ ໄດ້ສົ່ງໃຫ້ກັບນ້ອງກະແຕ ແລະກັບແມ່ເຖົ້າເພິ່ນ ໂດຍ ກັບປ້າເພິ່ນທີ່ຮຽບຮ້ອຍ ບາດນີ້ ໂດຍ ຖືວ່າເບິດກັບເຮົາເນາະ. ໂລ່ງແລ້ວບາດນີ້ເນາະ. ໂດຍ ແຕ່ກີ້ຫາຢ້ານເປັນໂທດເປັນໜີ້ຢູ່ແລ້ວເນາະ. ແມ່ນ ເພາະວ່າຖືເງິນເພິ່ນເນາະ ຄັນຖ້າວ່າ ແມ່ນ ຄັນຖ້າມັນເສຍມັນນັ້ນ ເຮົາກໍໄດ້ຮັບຜິດຊອບແມ່ນລະວ່າ. ບາດນີ້ເຮົາກໍຖືວ່າມັນກໍໂລ່ງໃຈເນາະ ເຮົາກໍໄດ້ເປັນແມ່ໃຫ້ເຂົາ ແບບໄດ້ຖືເງິນໃຫ້ເຂົາຜູ້ໜຶ່ງຫັ້ນນະ ພໍໄດ້ໃຫ້ເຂົາເຮັດບຸນເຮັດສິນນຳແມ່ເຂົາ ເຮົາກໍດີມົກດີໃຈແຫຼະ. ນັ້ນແຫຼະ ໃຫ້ນ້ອງ ໂດຍ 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 ຮຽບຮ້ອຍ ພໍ່ແມ່ພີ່ນ້ອງ ສາວນາງກໍໄດ້ ນີ້ເນາະ ພໍ່ແມ່ພີ່ນ້ອງ ສາວນາງກໍໄດ້ມາຖ່າຍຄລິບລົງໄປໃຫ້ພີ່ໃຫ້ນ້ອງເບິ່ງວ່າເຮັດຫຍັງໄປຫຍັງເນາະ ກະຖ້ານ້ອງກະແຕເພິ່ນເກາະໄປຕອກໄປຕອງແລ້ວຮຽບຮ້ອຍ ບາດນີ້ແລ້ວກະເງິນຄຳທີ່ວ່ານ້ອງກະແຕມອບໄວ້ນຳສາວນາງເງິນ 20,000 ມື້ນີ້ກະຄືວ່າເພິ່ນມາເອົາແລ້ວຮຽບຮ້ອຍ ພໍ່ແມ່ພີ່ນ້ອງ ສາວນາງກະໄດ້ມອບ ມີຜູ້ໃຫຍ່ບ້ານເພິ່ນເຊັນໃຫ້ຮຽບຮ້ອຍ ທາງນີ້ເນາະ ນີ້ ເພິ່ນເຊັນໃຫ້ຮຽບຮ້ອຍ ພໍ່ແມ່ພີ່ນ້ອງ ຮຽບຮ້ອຍແລ້ວ ສາວນາງມອບຄືນ ມອບໃຫ້ນ້ອງກະແຕ ແລ້ວກະກັບແມ່ເຖົ້າເພິ່ນ ແລ້ວກະກັບປ້າເພິ່ນ ຖືວ່າຜູ້ໃຫຍ່ບ້ານເພິ່ນເຊັນແປະໂປ້ຮຽບຮ້ອຍເນາະ ຖືວ່າຈົບ. ບາດນີ້ພາລະຂອງສາວນາງກະຄືວ່າ ບໍ່ໄດ້ຂ້ອງຄາກັນຫຍັງອີກກັບນ້ອງກະແຕເພິ່ນ ເບິດ ມີແຕ່ເພິ່ນຊິມາເຮັດບຸນ ສາວນາງກະຊິຮ່ວມເຮັດບຸນເຮັດທານນຳຍາຍແຕວນີ້ແຫຼະ ພໍ່ແມ່ພີ່ນ້ອງ. ເອົ້າ ຊັ້ນສຳລັບຄລິບນີ້ ສາວນາງກະຊິຂໍຈົບໄວ້ສ່ຳນີ້ ກະຝາກພໍ່ໃຫຍ່ໃຈດີ ແມ່ໃຫຍ່ໃຈດີທຸກໆທ່ານ ບໍ່ວ່າຢູ່ໃນປະເທດ ຫຼື ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງສາວນາງ ກໍຝາກກົດໄລ ກົດແຊ ກົດກຳລັງໃຈໃຫ້ສາວນາງ ໃຫ້ສາວນາງໄດ້ເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ສາວນາງຊິລາໄປແລ້ວ ກາບສະບາຍດີ ບາຍ.